ລາເຮັດຫຍັງລູກ? ຕົ້ມໄກ່ຈ້າ. ນີ້ ນີ້ ໂອ້ຍ ຈອງອີ່ແມ່ມາຕັດອັນນັ້ນອອກກ່ອນ. ດຽວເຮົາຈະໄປເບິ່ງແຂກຄົນສຳຄັນຂອງເຮົາເລີຍຄ່ະ. ມາກັນສອງຄົນ ຜູ້ບ່າວໄທກັນທັງນັ້ນເລີຍ. ຕື່ນເຕັ້ນແລ້ວເນາະ. ຜູ້ບ່າວໄທບໍ່ ຫຼືວ່າຜູ້ບ່າວລາວວະ? ຜູ້ບ່າວໄທ. ຜູ້ບ່າວໄທບໍ່ ຜູ້ບ່າວລາວ ເພິ່ນຖາມແມ່ກໍໄດ້. ກາບສະບາຍດີ FC ທຸກຄົນເດີ. ມື້ນີ້ນ້ອງໂລລາກະກຳລັງຊິໜຶ້ງເຂົ້າ ພໍດີກະໄດ້ມີແຂກມາຫາອີກແລ້ວ ແບບແທບຈະບໍ່ໄດ້ນັດໝາຍກັນເລີຍນະ ແບບມາແບບເພິ່ນມາເລີຍນະ. ເຮັດຫຍັງກະຍັງບໍ່ທັນຊ້ຳ ກະຫາກະຊິຄ້າງໄວ້ເຂົ້າ. ດຽວນ້ອງໂລລາກະຈະຊ່ວຍເຂົາ ກະຈະຂ້າໄກ່. ຈະຕົ້ມໄກ່ ຈະຕົ້ມໄກ່. ມື້ນີ້ໄດ້ກິນໄກ່ແລ້ວ ບໍ່ຮູ້ ມື້ນີ້ເຮົາຈະໄດ້ກິນໄກ່ແລ້ວເດີ. ຄັນວ່າແຂກບໍ່ມາຫາກະບໍ່ໄດ້ກິນແທ້ໆ ບໍ່ໄດ້ມາ. ດຽວເຮົາກະຊິຊ່ວຍເຂົ້າ ແລ້ວກະເຮັດແນວຢູ່ເຮັດແນວກິນໃຫ້ເພິ່ນກິນເນາະ. ດຽວແປັບໜຶ່ງ ຖ້າຊ່ວຍເຂົ້າກ່ອນ. ນີ້ ນ້ອງໂລລາກໍໄດ້ເຂົ້າມາສວນແລ້ວ ເຂົ້າມາເອົາຜັກຄ່ະ. ຄຸນແມ່ກໍໄດ້ປູກຜັກອີກແລ້ວເນາະ. ດຽວນ້ອງໂລລາຈະໃຫ້ເບິ່ງວ່າເພິ່ນປູກຜັກຫຍັງແດ່. ນີ້ເພິ່ນປູກຜັກຫອມ ແລ້ວກໍຫອມປ້ອມເນາະ. ນີ້ ອັນນີ້ກໍຫາກປູກເລີຍ ພໍດີໄດ້ປະມານທິດໜຶ່ງນີ້ແຫຼະ ສອງທິດ. ອັນນີ້ຜັກບົ້ງກໍຍັງຢູ່ ມະເຂືອ ມະເຂືອກອບໆ ມະເຂືອນັ້ນຈະເປັນມະເຂືອຂື່ນເນາະ. ໝາກເລັ່ນ ໝາກເລັ່ນ ອັນນີ້ຄ່ະ ສຸກຮຽບຮ້ອຍ. ອັນນີ້ກໍຈະເປັນມະມ່ວງຂອງເຂົາເຈົ້າເນາະ ແຕ່ວ່າມັນອອກມາທາງສວນເຮົາ ກິນໄດ້ບໍ່? ນ້ອງໂລລາມາ ສິ່ງທີ່ນ້ອງໂລລາມາເອົາກໍຄືຫົວສີໄຄ ເພື່ອຈະເອົາໄປໃສ່ຕົ້ມໄກ່. ດຽວແນມຊ້າຍແນມຂວາກໍໄດ້ໃຫຍ່ເນາະ. ອັນນີ້ກໍມະມ່ວງເຮົາ ໝາກດຽວຂໍລໍ ໝາກດຽວນີ້ຊິລອດຫຼືຊິລ່ວງກໍຖ້າເບິ່ງເນາະ ຊິໄດ້ກິນຢູ່ບໍ່? ເນຍ ນີ້ ອັນນີ້ມະເລັ່ນນະຈ້າ ເນຍ. ໂອ້ຍ ຕະມຸຕະມິ ເປັນຕາກິນ. ນ້ອງໂລລາກໍບໍ່ຄ່ອຍຊອບດອກ ແບບກິນສົດໆນະ ແຕ່ສ່ວນມາກກໍຈະກິນແບບໃສ່ຕຳ ບິດ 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 ດຽວບິດກ່ອນ ຍາກ ເບື້ອງບໍ່ເຄີຍ. ໄດ້ລະຄ່ະ ກ້ອງກະແບບ ບາດຂາວກະຂາວ ບາດແບບຊັດເຈນກະຊັດເຈນ ບາດດຳກະດຳ. ເນຍ ດຽວເຮົາຈະເອົາໄປໃຫ້ຄຸນແມ່ກັນຄ່ະ. ລາເຮັດຫຍັງລູກ? ຕົ້ມໄກ່ຈ້າ. ນີ້ ນີ້ ໂອ້ຍ ຈອງອີ່ແມ່ມາຕັດອັນນັ້ນອອກກ່ອນ. ດຽວເຮົາຈະໄປເບິ່ງແຂກຄົນສຳຄັນຂອງເຮົາເລີຍຄ່ະ. ມາກັນສອງຄົນ ຜູ້ບ່າວໄທກັນທັງນັ້ນເລີຍ. ຕື່ນເຕັ້ນແລ້ວເນາະ. ຜູ້ບ່າວໄທບໍ່ ຫຼືວ່າຜູ້ບ່າວລາວວະ? ຜູ້ບ່າວໄທ. ຜູ້ບ່າວໄທບໍ່ ຜູ້ບ່າວລາວ ເພິ່ນຖາມແມ່ກໍໄດ້. ດຽວເຮົາຈະໄປເບິ່ງກັນເລີຍຄ່ະ. ຜູ້ບ່າວຫຍັງກໍໄປເບິ່ງກ່ອນ. ອ້າວ ອອກມາແລ້ວບັດນີ້. ຫິວເຂົ້າເດ້. ບໍ່ມີເກີບໃສ່ຄັບ. ດຽວນີ້ ເອົາຈອງມາໃຫ້ແດ່ ເອົາຈອງມາໃຫ້ແດ່. ໂອ້ຍ ຫິວເຂົ້າແລ້ວ ຫິວເຂົ້າແລ້ວ ມາຈອບແລ້ວ. ເອົາຈອງອອກມາໃຫ້ແດ່ເດີ. ມາຂໍກິນເຂົ້າເພິ່ນຄັບມື້ນີ້ ເພິ່ນເຮັດຊ້າບໍ່ທັນໃຈ ມາຊິມາເບິ່ງເອງ. ເວົ້າຫຍັງກໍພິລຶກກວ່າຂໍ. ໂດລາວ່າບໍ່ຂໍ ໂດລາວ່າ ອ້າຍນາຍມາແລ້ວຍອດວິວເພິ່ນຂຶ້ນວ່າຊັ້ນ ໃຈແທ້ລະຢາກຂໍແບ່ງເຄິ່ງຈັກກະນັ້ນບໍ່ວ່າຊັ້ນ ຍອດວິວເພິ່ນຂຶ້ນ ຕັດອັນຟອງມັນອອກລູກເອີຍ. ວ່າລະຂໍ ວ່າຂະໜາດອ້າຍນາຍຈົນໄດ້ຂໍລະ ເຮົາເຮັດກະຕິແດ່. ບໍ່ຂໍກໍໄດ້ ບໍ່ຂໍກໍໄດ້. ເງິນເບິດເຫຼືອແຕ່ຄ່າລົດ. ທັກມາຫາເພິ່ນ ອ້າຍຊິໄປເດີ ວັນນີ້ຂໍກິນເຂົ້າແດ່. ເຮົາຄິດວ່າລາວ ເຮົາຄິດແບບວ່າມື້ອື່ນລາວມານະ. ເອີ ມາເລີຍ ຈອມແຮງ ຫິວເຂົ້າເວີຍ. ເອີ ຫິວເຂົ້າແຮງ ຫິວຈົນມາເປີດໝໍ້ແລ້ວນີ້. ມາບໍ່ໄດ້ ໄກ່ເພິ່ນຕາຍປານນັ້ນ. ເອີ ບໍ່ເປັນຫຍັງ. ເວົ້າຫຍັງກໍເຫຼືອເກີນເນາະ. ໄປ ເຮົາຈະໄປເບິ່ງອີກ. ດຽວຂ້ອຍໄປນັ່ງຖ້າ. ດຽວເຮົາຈະໄປເບິ່ງອີກຄົນໜຶ່ງເນາະ. ບໍ່ຮູ້ວ່າບ່າວໄທບໍ່ ບ່າວລາວ. ບ່າວໄທບໍ່? ບ່າວໄທບໍ່? ຖ້າບ່າວຫຍັງ? ບ່າວໄທ. ຈັບຈອງແລ້ວແບບວ່າສະບາຍດີເນາະ ສະຫວັດດີ ມາຈອງ ມາຈອງ. ສະບາຍດີຄ່ະ. ຫຍັບຂຶ້ນໄປ. ສະບາຍດີ. ຂຶ້ນມາເດ້. ບ່າວໄທ ພາບ່າວໄທມາຫຼິ້ນກັບສາວລາວ ມື້ແລກມາເຈົ້າໄດ້ມາເນາະ. ແມ່ນ ທີ່ໄດ້ມາຍົມມະລາດນີ້ກໍແມ່ນເທື່ອທີສອງ ແຕ່ວ່າໄດ້ມາກິນເຂົ້າກັບຄົນລາວນີ້ຄືເທື່ອແລກເລີຍ. ເປັນໄງ ປະທັບໃຈບໍ່? ປະທັບໃຈຄັບ. ເພາະວ່າເປັນຄັ້ງແລກນີ້ ເຮົາຕ້ອງເຮັດແຊບໆລະຊັ້ນ. ໃຫ້ແຂກມາຢ່າໃຫ້ເສຍຊື່ເດ້. ນີ້ເພິ່ນກາຍໄປກາຍມາຈະໄດ້ມາອີກເດ້. ມາ ແຊບມາກ 2 ໂມງຄືນກິນນີ້. ຫິວແຮງແລ້ວ ຂ້ອຍຊິໄດ້ໄປຫາໝໍແລ້ວ ໃສ່ ດຽວເຮົາກໍຊິຖ້າຕົ້ມໄກ່ສຸກແລ້ວເຮົາຈັ່ງກິນເຂົ້າກັນເນາະ ເພາະວ່າອາຈານເຮົາກໍຢາກແຮງລະ. ເຮົາກໍຈະເລັ່ງເນາະ. ອາຈານເອົາຜູ້ບ່າວຄົນໄທມາຢ້ຽມຢາມ. ໂດລາກໍເຂີນໆຢູ່. ບ່າວໄທມາຢາມ ຖືວ່າບ່າວໄທມາເຮືອນເທື່ອແລກເດ້ນີ້. ແມ່ນ ແມ່ນ ແມ່ນ. ຢູ່ມາຍາມໄດ້ເປັນບ່າວໄທແລ້ວເຈົ້າເນາະ. ແລ້ວດຽວເຮົາຈະຖ້າເບິ່ງຕົ້ມໄກ່ສຸກແລ້ວເຮົາຈະກິນເຂົ້າກັນ. ເປັນບ່າວໄທໄປເລີຍ. ຕັກແລ້ວ ອໍ ນ້ຳເຫຼືອງຫ່ວຍໆ. ວ້າວ ປໍ ນ້ຳເຫຼືອງຂະໜາດເລີຍ ປານທອງຄຳ ທອງຄຳ. ຫອມຫ່ວຍໆເລີຍບໍ່? ວ້າວ ຕາແຊບແທ້. ຫິວເລີຍ ນ້ຳຍ່ອຍຂ້ອຍທຳງານເລີຍ. ນ້ຳລາຍ ນ້ຳຍ່ອຍຂ້ອຍທຳງານເລີຍ. ເສັ້ນລະ ຕັກນີ້ກໍໄດ້. ມີແຕ່ຄົນຢາກເນາະ ມືເສັ້ນ. ເຮົາກໍກືນນ້ຳລາຍເອືອກຢູ່. ນີ້ ຕັກນ້ຳມັນອອກມາໃຫ້ຂ້ອຍເບິ່ງເນາະ. ຕັກນ້ຳມັນ. ບໍ່ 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 ທຳຮ້າຍຈິດໃຈໜູມາກ ບໍ່ ບໍ່ ບໍ່. ບ່າວໄທກິນເທື່ອແລກກໍແຊບໆເດີ ໃຫ້ປະທັບໃຈເດີ. ດຽວເຮົາຈະໄປກຽມກິນເຂົ້າກ່ອນບາດນີ້. ເອົາ ນັກທັງຖ້ວຍໄກ່ຢູ່ໃນເຮົາກະ ຖ້ວຍໄກ່ຢູ່ໃນທາງນັ້ນແຫຼະເນາະ. ນີ້ ຈິບເຂົ້າ ໄກ່ຕົ້ມເດີ. ເຂົ້າດີແຊບ. ໄກ່ຕົ້ມບໍ່ໄດ້ກິນ ແຈ່ວກ່ອນແລ້ວ ເວລາແລ້ວ ໄກ່ເພິ່ນບໍ່ຢາກ ໄດ້ເຂົ້າໄຂ່ເດີ ໄດ້ເລີຍລູກ. ບໍ່ ນັ້ນບໍ່ໄດ້ກິນເລີຍ ຕົ້ມໄກ່. ແຈ່ວກ່ອນ. ມາເດີ ມາກິນຕົ້ມໄກ່ກັບນ້ອງໂດລາເດີ ສາວລາວຈ້າ. ວ້າວ ຄຳເຂົ້າ ນີ້ ອ້າວ ສະຫຼຸບແລ້ວຕົ້ມໄກ່ກັບແຈ່ວອັນໃດແຊບ? ແຊບເບິດ. ກໍຊິວ່າຕົ້ມໄກ່ ກໍຊິວ່າແຈ່ວ ດຽວພໍ່ຈະໄປຕົ້ມໃຫ້ກິນ. ຖາມເບິ່ງອ້າຍໜຶ່ງວ່າ ແຈ່ວກັບຕົ້ມໄກ່ອັນໃດແຊບ? ມັນຕົ້ມໄກ່ແລ້ວເນາະ. ແຊບທັງສອງ. ເປັນພະເອກໂດຍຈຳເປັນເລີຍ. ແຊບຈ້າ. ແວະກິນເຂົ້ານຳຊື່ໆ ກໍເລີຍບໍ່ໄດ້ພາໄປໃສ. ຄຸຍເປັນອາຈານໂດຍບໍ່ໄດ້ສອບຫຍັງເລີຍ ເພິ່ນວ່າ ບໍ່ໃຫ້ເອີ້ນອາຈານເລີຍ. ໂອ້ຍ ເອີ ຄືເກົ່າລະສູ. ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂດລາ ແລ້ວກໍອາຈານເພິ່ນແດ່ເດີ. ຂອບໃຈຫຼາຍໆ ບາຍບາຍ ໄວ້ເຈີກັນ. ເຊີນຊວນເພິ່ນໄວ້ຄາວໜ້າແດ່. ເອົາມາຫຼິ້ນມາຢ້ຽມມາຢາມອີກວ່າເພິ່ນແດ່. ແມ່ນ. ຮອບນີ້ກໍບໍ່ຍັງໄດ້ ມີແຕ່ຕົ້ມໄກ່ຫັ້ນລະ. ກາຍໄປກາຍມາກໍແວະກິນເຂົ້ານ້ຳ. ຫຼືວ່າບໍ່ແວະກິນເຂົ້າກິນນ້ຳ ມີຂອງມາຕ້ອນມາຝາກ ເອົາມາກໍໄດ້. ອາຈານກໍໄດ້ ບໍ່ມີຂອງຕ້ອນກໍມາແວະກໍໄດ້. ເວົ້າແລ້ວໃຫ້ມີແຕ່ຂອງຕ້ອນ. ເອົາ ເມື່ອຍາມນັ້ນກໍແວະກິນນ້ຳກິນໃນກໍໄດ້. ແມ່ນໆ ບໍ່ເປັນຫຍັງເດີ ຮອບໜ້າເຊີນຊວນອີກເດີ. ມື້ນີ້ກໍຂອບມົກຂອບໃຈພໍ່ແມ່ໂດລາ ຂອບອົກຂອບໃຈໂດລາ ຂອບອົກຂອບໃຈເບິດຄອບຄົວລະ. ໂດຍ ເຊັ່ນກັນ. ໃຫ້ໄດ້ອາໄສມາກິນເຂົ້າກິນນ້ຳ. ໂດຍ. ບອກລະເງິນ ເຊີນຮອບໜ້າອີກເດີ. ເງິນເບິດ ເງິນເບິດ. ໄດ້ກໍຫາມາແວະ ບໍ່ເປັນຫຍັງ. ບາຍບາຍ. ແຟນດຽວ ພີ່ເປັນນ້ອງ.